ວັນທີ 10 ມີນາ 2026 ນີ້, ກົມສື່ສານກະຊວງປ້ອງກັນຄວາມສະຫງົບ ເປີດບັ້ນດຳເນີນຊີວິດການເມືອງປະຈຳປີ 2026 ໂດຍການເປັນປະທານຂອງ ພົນຈັດຕະວາ ແສງປະເສີດ ສຸທຳມະວົງ ຄະນະພັກກະຊວງ, ຫົວໜ້າກົມສື່ສານກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາຫ້ອງ ພ້ອມດ້ວຍພະນັກງານນັກຮົບອ້ອມຂ້າງກົມສື່ສານເຂົ້າຮ່ວມ. ເອກະສານທີ່ນຳມາຈັດຕັ້ງເຊື່ອມຊຶມໃນຄັ້ງນີ້ປະກອບມີ ເອກະສານເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບ, ເອກະສານຈັນຍາທຳ, ຈັນຍາບັນຂອງນາຍ ແລະ ພົນຕຳຫຼວດ ແລະ ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ໃນການເປີດບັ້ນດຳເນີນຊີວິດການເມືອງໃນຄັ້ງນີ້ ເພື່ອເປັນການສຳຫຼວດກວດກາຄືນການປະຕິບັດໜ້າທີ່ວຽກງານວິຊາສະເພາະໃນໜຶ່ງປີຜ່ານມາ, ເພື່ອຕີລາຄາຈັດແບ່ງປະເພດຂອງນາຍ ແລະ ພົນຕຳຫຼວດທົ່ວກົມສື່ສານ, ເພື່ອແນໃສ່ສ້າງກົມກອງເຂັ້ມແຂງ, ໜ່ວຍພັກຮູ້ນຳພາຮອບດ້ານໃຫ້ໄດ້ຕາມລະດັບຄາດໝາຍທີ່ວາງໄວ້.